ສະບາຍດີຂ້ານ້ອຍໝົດທຸກຄົນ, ໝົດທຸກທ່ານ, ໂດຍສະເພາະແມ່ນບັນດາກະສຽນທີ່ເຂົ້າມາໃນລາຍການແບ່ງປັນເຊິ່ງກັນກັບຂ້ານ້ອຍອີກເທື່ອໜຶ່ງ. ບໍ່ໄດ້ພົບໜ້າພໍ້ຕາກັນໄດ້ເກືອບ 2 ອາທິດເນາະ ຂ້ານ້ອຍເນາະ. Exactement ປະມານ 12 ມື້ນີ້ແຫຼະ ເພາະວ່າຂ້ານ້ອຍກໍບໍ່ສະບາຍແດ່. ທຳອິດກໍວ່າຢາກຂ້ຽວມາເຮັດຄລິບກ່ຽວກັບການຊ່ວຍເຫຼືອກະທັນຫັນເບື້ອງຕົ້ນ ໃນກໍລະນີທີ່ວ່າສະໝັກອາຫານ, ສະໝັກອາຫານ étouffement alimentaire ເຂົາເອີ້ນ, ໝາຍຄວາມວ່າ les voies aériennes sont obstruées ກໍເລີຍມີຄວາມຫຍຸ້ງຍາກສ່ວນຕົວໜ້ອຍໜຶ່ງ. ສ່ວນຫຼາຍກໍແມ່ນຍ້ອນບັນຫາສຸຂະພາບຫັ້ນແຫຼະ ຂ້ານ້ອຍເນາະ. ບັດນີ້ລະຮູ້ສຶກວ່າ ໂອ້ ຊິເອົາວິດີໂອຄລິບຕົວໜຶ່ງອອກ ອາດຈະເປັນຜົນປະໂຫຍດທີ່ດີຫຼາຍທີ່ສຸດແກ່ສັງຄົມກວ່າການຊ່ວຍເຫຼືອແບບກະທັນຫັນເບື້ອງຕົ້ນ ດ້ວຍອັນ manœuvre ເຂົາຈະເອີ້ນ Heimlich ເຮັດແນວໃດຊິໃຫ້ຄົນເຈັບຫັ້ນຫັນໃຈໄດ້ພາຍໃນ 4 ນາທີເທົ່ານັ້ນ. ເພາະວ່າກາຍ 4 ນາທີແລ້ວ ໝາຍຄວາມວ່າສະໝອງມັນຖືກພັງທະລາຍໄປເບິດແລ້ວ, ກັບຄືນມາເປັນຄົນເຮົາບໍ່ໄດ້ແລ້ວ. ສິ່ງທີ່ຂ້ານ້ອຍຊິມາແບ່ງປັນມື້ນີ້ນີ້ ແມ່ນເລື່ອງທີ່ລະມຸນລະໄມຫຼາຍທີ່ສຸດ ຂ້ານ້ອຍ. ພາສາຝຣັ່ງເອີ້ນ très très délicat. ແມ່ນເລື່ອງຄວາມດັນເລືອດສູງ. ຄວາມດັນເລືອດສູງນີ້ ຄົນສ່ວນຫຼາຍກໍມີໝົດ, ແຕ່ວ່າເຮົາບໍ່ຖືເປັນສິ່ງສຳຄັນປານໃດ. ຍ້ອນຫຍັງ? ຍ້ອນມັນບໍ່ມີປະຕິກິລິຍາທີ່ວ່າເຮັດໃຫ້ຮູ້ຈັກວ່າເຮົາຫັ້ນມີຄວາມດັນເລືອດສູງ. ບໍ່ຮູ້, ບໍ່ມີຫຍັງໝົດ. ສ່ວນຫຼາຍອັນນີ້ນະ ຄວາມດັນເລືອດສູງນີ້ແມ່ນພະຍາດທີ່ສຳຄັນທີ່ສຸດຢູ່ໃນໂລກ ແລະ ເປັນພະຍາດທີ່ວ່າທຳລາຍຄົນຫັ້ນ, ດັບຊີວິດຄົນຫັ້ນ ແບບຄືກັບລະເບີດ ໃຊ້ອັນເຂັມນາທີເອົາ, ເຂັມວິນາທີເອົາ. ໝາຍຄວາມວ່າ ເຂົາຮ້ອງວ່າຜູ້ດັບຊີວິດໂດຍສະຫງົບສະຫງຽບ, ບໍ່ມີສຽງ ແລະ ກໍບໍ່ມີເງົາຫຍັງໝົດ. ພາສາຝຣັ່ງເອີ້ນ on dit tueur silencieux. ຄວາມກົດດັນເລືອດແມ່ນແນວໃດກັນແທ້? ຄວາມກົດດັນເລືອດແມ່ນ ເຮົາສາມາດເວົ້າໄດ້ວ່າຄວາມກົດດັນເສັ້ນເລືອດ ຫຼືວ່າເວົ້າວ່າຄວາມກົດດັນເລືອດເທົ່ານັ້ນ ແມ່ນຄວາມກົດດັນຂອງກະແສເລືອດທັ່ງໃສ່ກັບຝາຂອງເສັ້ນເລືອດເຮົາຫັ້ນ ແລ້ວມັນຈັ່ງເກີດເປັນຄວາມກົດດັນເລືອດຂຶ້ນ. ມັນມີສອງຄວາມກົດດັນເລືອດ, ຄວາມດັນສູງຫັ້ນນະ ມັນມີສອງ. ເຂົາເອີ້ນຄວາມດັນສູງທີໜຶ່ງ ເຂົາເອີ້ນຄວາມດັນສູງຕົ້ນຕໍ ແລະ ອັນດັບໜຶ່ງ ທີໜຶ່ງ ວ່າຈັ່ງຊີ້ຊະ. ຄວາມດັນສູງຕົ້ນຕໍອັນດັບທີໜຶ່ງນີ້ ສ່ວນຫຼາຍຫັ້ນໝາຍຄວາມວ່າເກືອບ 85 ຫາ 90 ເປີເຊັນ ຢູ່ໃນກໍລະນີຢູ່ໃນທົ່ວໂລກນີ້ ບໍ່ຮູ້ຕົ້ນປາຍສາເຫດ, ຈັກມາແຕ່ໃສບໍ່ຈັກ, ຈັກອັນໃດກໍ່ໃຫ້ມັນເປັນ ອັນນ່າ ຄວາມກົດດັນເລືອດສູງໂຕນີ້ນີ້ hypertension ໂຕນີ້ນີ້. ເຂົາເອີ້ນ ພາສາຝຣັ່ງເອີ້ນ idiopathique. ຄົນລະກ່ຽວມາຫາພາສາຝຣັ່ງອີກ ບໍ່ເປັນຫຍັງ ເພາະວ່າໃຫ້ມັນລະອຽດ ເພາະວ່າເຮົາແປຈາກຄວາມເວົ້າເຂົາເຈົ້າມາ, ອັນນີ້ແປມາຈາກເອກະສານຂໍ້ມູນທີ່ວ່າເປັນພາສາຝຣັ່ງເນື້ອແທ້ຂອງພື້ນຖານຫັ້ນ ເອົາມາເປັນພາສາລາວເຮົາ. ບໍ່ຮູ້ວ່າເປັນແນວໃດ ຕົ້ນປາຍສາເຫດໂຕນີ້ນະ, ແຕ່ວ່າສາມາດເດົາວ່າມັນອາດຈະເປັນຍ້ອນ ໜຶ່ງ ມານຳເຊື້ອສາຍລາຍລ່ອງ, ປູ່ຍ່າຕາຍາຍ ລູກຫຼານຫຼິ້ນລ່ອນ ເຄີຍມີຜ່ານມາ ແລະ ກໍຕົກມາຫາລູກຫຼານຫຼິ້ນລ່ອນສະໄໝປັດຈຸບັນ ແລະ ຕໍ່ມາອີກ ຍ້ອນສະພາບບ່ອນຢູ່ອາໄສຂອງເຮົາ ມັນຈະເປັນທະວີບ ມັນຈະເປັນປະເທດ ມັນຈະເປັນເມືອງ ເປັນແຂວງຕ່າງໆ ອັນນີ້ນະ ອັນນີ້ມັນຂຶ້ນນຳໂຕນີ້ວ່າຊັ້ນ. ສະເພາະ hypertension ຕົ້ນຕໍໃນລະດັບໜຶ່ງ hypertension ຂໍໂທດຫຼາຍໆ ຄວາມດັນໂລກ ຄວາມດັນເລືອດອັນດັບທີສອງ ເຂົາເອີ້ນ secondaire hypertension secondaire ແມ່ນເກີດມາຈາກພະຍາດທີ່ເຮົາມີຢູ່ໃນໂຕຜ່ານມາແລ້ວ. ຍົກຕົວຢ່າງ ເຮົາມີພະຍາດທາງດ້ານໝາກໄຂ່ຫຼັງ, ເຮົາມີພະຍາດທາງດ້ານເບົາຫວານ, ເຮົາມີພະຍາດທາງດ້ານຮອກໂມນຈຳພວກເຂົາເຈົ້າ endocrinien ອັນນີ້ນະ. ຍົກຕົວຢ່າງ ໝາຍຄວາມວ່າ ພວກທີ່ເຂົາເຈົ້າເປັນໜຽງ ມີໜຽງຫັ້ນນະ ໜຽງຄໍໄຂ່ນັ້ນນີ້ ເຂົາເຈົ້າເອີ້ນ hyperthyroïdie ພາສາຝຣັ່ງນະ. ພວກທີ່ເປັນມີໜຽງນີ້ ສ່ວນຫຼາຍແມ່ນພວກຊົນເຜົ່າເນາະ ເຂົາເຈົ້າຢູ່ພູເຂົາດາວດອຍພຸ້ນ ຢູ່ບ່ອນສູງ ທີ່ວ່າຂາດເຊື້ອສານເຄມີ ເຂົາເອີ້ນ iode ຂາດເກືອ ເຂົາເອີ້ນໂຕໂຊດຽມຫັ້ນ ຈັ່ງພາໃຫ້ຮອກໂມນ ພາໃຫ້ເປົ້ານ້ຳຢູ່ໃນຄໍຫອຍເຮົານີ້ໄຂ່ເບັ່ງບານຂຶ້ນຫັ້ນນະ. ແລ້ວກະຍ້ອນພະຍາດບາງແນວທີ່ວ່າເກີດມາແບບຜິດປົກກະຕິມາຕັ້ງແຕ່ເກີດ ໝາຍຄວາມວ່າເສັ້ນເລືອດໃຫຍ່ ເຂົາເຈົ້າເອີ້ນ l'aorte ພາສາຝຣັ່ງ ເສັ້ນເລືອດໃຫຍ່ສ່ຳນີ້ ກໍອັນຮູເລືອດຫັ້ນນະ ສ່ຳນີ້ ຮູອັນເສັ້ນເລືອດຫັ້ນນະ ມັນອອກມາຈາກຫົວໃຈເຮົາ ແລ້ວມັນກໍເຂົ້າໄປທາງ ມັນລ້ຽວໄປທາງຫຼັງພຸ້ນ ເອີ້ນ l'aorte ບັກໃຫຍ່ໆ. ອັນນີ້ລາງເທື່ອມັນຊິເກີດມາແບບບໍ່ສະໝ່ຳສະເໝີປົກກະຕິຫັ້ນນະ ເກີດມາແບບເປັນຄົນພິການ ເກີດມາແຕ່ເດັກພຸ້ນລະ ອັນນີ້ມັນຈັ່ງເປັນອັນນີ້. ແລ້ວກະຍ້ອນຫຍັງອີກ? ຍ້ອນລາງຄົນຫັ້ນ ເຂົາເຈົ້າໃຊ້ຢາຊະນິດໃດຊະນິດໜຶ່ງ ໂດຍສະເພາະແມ່ນຢາແກ້ປວດ ເຂົາເອີ້ນ anti-inflammatoire ຢາແກ້ປວດ ໂດຍເປັນປະຈຳເລີຍ. ອັນນີ້ຢາແກ້ປວດກໍມີຜົນສະທ້ອນທີ່ວ່າເຮັດໃຫ້ເຮົາມີອັນຄວາມກົດດັນເລືອດຫັ້ນສູງ. ແລະ ຕໍ່ມາອີກ ແມ່ນບາງບຸກຄົນທີ່ວ່າຕິດຢາເສບຕິດ ໂດຍສະເພາະແມ່ນຕິດຢາສູບ ເຂົາເອີ້ນຕິດນິໂກຕີນ ແລ້ວກະຕິດຢາເສບຕິດແນວອື່ນອີກເດ້ ແລະ ໂດຍສະເພາະລະແມ່ນມັກດື່ມເຫຼົ້າ. ໂອ້ ເວົ້າເລື່ອງເຫຼົ້ານີ້ເນາະ ຖ້າວຽງຈັນເກົ່າພວກເຮົາເນາະ ເຫຼົ້ານາຊູຈັ່ງຊີ້ ເຫຼົ້າ ເບຍລາວບໍ ເບຍ Heineken ໂອ້ ບໍ່ສູ້ແຫຼະ ບໍ່ສູ້ເຫຼົ້ານາຊູ ຂໍເອົາເຫຼົ້ານາຊູດີກວ່າ ເພາະມັນເດັດຂະໜາດຫັ້ນນະ. ອັນນີ້ນີ້ໝາຍຄວາມວ່າຕົ້ນເຫດທີ່ວ່າເຮັດໃຫ້ມີຄວາມກົດດັນເລືອດລະດັບທີສອງ ເຂົາເອີ້ນ hypertension artérielle secondaire. ຖ້າວ່າເຮົາບໍ່ປິ່ນປົວ ອັນນີ້ຂ້ານ້ອຍຊິເວົ້າໂດຍຫຍໍ້ໆເລີຍ ເວົ້າໂດຍຫຍໍ້ໆ ເພາະວ່າຖ້າເວົ້າໄປຫຼາຍມັນຊິແຕະຕ້ອງເຖິງລິຂະສິດຂອງເພິ່ນເນາະ ອັນນີ້ກໍໄດ້. ຖ້າເຮົາບໍ່ປິ່ນປົວຫັ້ນນະ ມັນຊິຫຍຸ້ງຍາກ. ເປັນຫຍັງຈັ່ງວ່າຊັ້ນ? ເພາະວ່າຖ້າເຮົາມາເບິ່ງວ່າຄວາມກົດດັນເລືອດສູງນີ້ ເຮົາລະໄດ້ຍິນແຕ່ຄວາມກົດດັນເລືອດສູງເນາະ, ທີ່ຈິງແທ້ເຮົາຄວນລົງເລິກກວ່າຫັ້ນອີກ. ຄວາມດັນເລືອດສູງມັນມີສອງພາກສ່ວນຢູ່ໃນຫັ້ນ. ພາກສ່ວນໜຶ່ງເຂົາເອີ້ນອັນນ່າ ຄວາມດັນຂອງ systolic ຂ້ານ້ອຍຊິອະທິບາຍໃຫ້ຟັງ. ແລ້ວພາກສ່ວນທີສອງແມ່ນຄວາມດັນ diastolic. ອັນນີ້ແມ່ນສອງສ່ວນປະກອບຢູ່ໃນຄວາມດັນເລືອດ, ຄວາມດັນເສັ້ນເລືອດ, ຄວາມດັນສູງຫັ້ນ ຢູ່ໃນ hypertension artérielle ຫັ້ນ ມັນມີສອງພາກສ່ວນ. La pression systolique ແມ່ນແນວໃດກັນ? ບາງຫົວໃຈເຮົາເຕັ້ນ ເຮົາເຕັ້ນແນວນີ້ກໍ ປຶບປັບ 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 ປຶບ ແລ້ວແມ່ນ systolic ປັບ ແລ້ວແມ່ນ diastolic. Systolic ໝາຍຄວາມວ່າຄວາມດັນເລືອດ ມັນສູງທີ່ສຸດນີ້ນະ, ມັນມີຄຸນຄ່າທີ່ສູງທີ່ສຸດ ເພາະວ່າມັນບີບໂຕປຶບເຂົ້າແບບນີ້ແລ້ວ ມັນບີບເລືອດເຂົ້າໄປຫາກະແສເສັ້ນເລືອດຕ່າງໆຫັ້ນ. ເວລາມັນເຮັດແນວນີ້ແລ້ວ ໝາຍຄວາມວ່າຄຸນຄ່າມັນນ້ອຍ, ນ້ອຍທີ່ສຸດເລີຍ ເພາະມັນເຊົາເມື່ອຍ. ມັນຈະເປັນແນວນີ້ ປຶບປັບ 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 ແບບນີ້. ອັນນີ້ມັນມີສອງຄຸນຄ່າຢູ່ໃນຫັ້ນ ມັນຈັ່ງປະກອບມາເປັນອັນຄວາມດັນເລືອດຂຶ້ນມາ. ຄວາມດັນເລືອດສູງຍ້ອນຫຍັງ? ຍ້ອນ ເພິ່ນເວົ້າວ່າ ເຮົາມາເວົ້າແນວນີ້ຊະ, ເຮົາມາເວົ້າໂຕທຳອິດຊະກ່ອນວ່າ ຄວາມດັນເລືອດຕົ້ນຕໍລະດັບທຳອິດຊະກ່ອນ. ມັນມີທັງໝົດ11 ຂ້ານ້ອຍຊິພະຍາຍາມຟັງຄວາມຊົງຈຳອອກມາ. ມັນມີທັງໝົດ11 ໂຕທີໜຶ່ງ ໝາຍຄວາມວ່າ ແບບຢູ່ໃນປະເທດ ຢູ່ໃນ ຕ່າງກັນ ຢູ່ໃນທະວີບຕ່າງໆຫັ້ນແຫຼະ. ຍ້ອນຫຍັງ? ບາງບ່ອນກໍມີອາກາດເປື້ອນເປິເນາະ, ນ້ຳຫຍັງກໍເປື້ອນເປິຄືກັນ. ເຂົາຈະເອີ້ນ pollution, pollution de l'air, pollution de l'eau ຫັ້ນນະ. ມັນບໍ່ຕ່າງຫຍັງກັບແບບຂຸດຄົ້ນບໍ່ແຮ່ ແລ້ວກະສານເຄມີກະທັ່ງລົງໄປຫາບ່ອນນອກບ່ອນນ້ຳຫັ້ນ ຫຼືວ່າເວລາເຜົາແຮ່ບໍ ເວລາອອດເອົາຄຳອອກມາບໍ ແນວນັ້ນແນວນີ້ ມັນກະມີອາຍພິດອາຍນັ້ນທັ່ງຂຶ້ນໄປເທິງອາກາດພຸ້ນ ອາກາດກະພັງທະລາຍເບິດ ເປື່ອຍເນົ່າເບິດ. ອັນນີ້ເຂົາເອີ້ນ la pollution ພາສາຝຣັ່ງນະ. ຕໍ່ມາລະແມ່ນເລື່ອງຄວາມຕຸ້ຍຄວາມອ້ວນແດ່. ອັນນີ້ເລື່ອງຄວາມຕຸ້ຍຄວາມອ້ວນນີ້ ເຮົາກໍຕ້ອງຫຼຸດຜ່ອນລົງ. ຕໍ່ມາອີກ ອາຫານການກິນ ໝາຍຄວາມວ່າເຫັນອັນໃດກໍກິນເບິດ ແຊບຢູ່ໃນປາກ ຄວາມຢາກບໍ່ມີ ຮ່ຳລົງໄປໂລດ. ບໍ່ຈັກໄຂມັນ ບໍ່ຈັກນາທາດ ນ້ຳຕອກ ນ້ຳຕານ ໝາກພອກ ໝາກເຜັດ ບໍ່ຈັກກອກ ບໍ່ເກືອ ປາດອກ ປາແດກ ນຳມັນລົງໄປ ເພາະມັນແຊບ ມັນແຊບຢູ່ໃນປາກ ບໍ່ໃຫ້ມີຄວາມຢາກຫຍັງເບິດ ອັນນີ້ນະ. ໂຕນີ້ຄວນດູແລເບິ່ງແຍງອີກ ຫຼຸດຜ່ອນມັນລົງ. ໂຕທີສາມແລ້ວ ໂຕທີສີ່ ລະແມ່ນເລື່ອງສູບຢອກສູບຢາ ການກິນຫຼອກກິນເຫຼົ້າ ອັນນີ້ນີ້ຄວນຫຼຸດຜ່ອນຫັ້ນນະ. ຢາສູບເທົ່າໃດແຮ່ງຄັກ ນິໂຄຕິນເອົາເຂົ້າໄປ ກາຟອກກາເຟເອົາເຂົ້າໄປແຮ່ງຄັກ ແຮ່ງພາໃຫ້ຄວາມດັນເລືອດນີ້ສູງ ໂດຍທີ່ວ່າເຮົາບໍ່ໄດ້ຕັ້ງໃຈເຮັດ. ໂຕທີຫ້າ ລະແມ່ນບໍ່ໄດ້ອອກແຮງງານຫັ້ນນະ ຂຶ້ນລົດລົງລົດ ມີແຕ່ລູກດຽວ ລົດຖີບກໍບໍ່ເຄີຍຂີ່ ຍ່າງກໍບໍ່ເຄີຍຍ່າງ ຂຶ້ນແຕ່ລົດລົງລົດລູກດຽວ. ດຽວນີ້ຫັ້ນຄ່ານ້ຳມັນມັນແພງ ກໍບໍ່ຈັກວ່າຊິເອົາລົດປະໄວ້ບ້ານບໍ່ກໍບໍ່ຮູ້ ແລ້ວກໍຍ່າງເອົາໄດ້ໜ້ອຍໜຶ່ງຫັ້ນນະ. ຕາມທຳມະດາເພິ່ນຕ້ອງໃຫ້ຍ່າງ30 ນາທີ ກະວ່າອາທິດໜຶ່ງເອົາສີ່ເທື່ອ ຫຼື ສາມເທື່ອຖ້າຂີ້ຄ້ານ. ຕາມທຳມະດາ30 ນາທີໃຫ້ຍ່າງ ຫຼືວ່າຖ້າຂີ່ລົດຖີບໄດ້ກໍຂີ່ລົດຖີບ. ໝາຍຄວາມບໍ່ໃຫ້ແບບມີການນັ່ງຫຼາຍຢູ່ໃນເຍົາໃນເຮືອນ. ໂຕທີຫົກຕໍ່ມາແມ່ນເລື່ອງສະເຕຣສ ສະເຕຣສ ຄວາມກົດດັນ ເລື່ອງຜິດພ້ອງຕ້ອງຖຽງລະຫວ່າງຄູ່ຜົວຕົວເມຍບໍ ລະຫວ່າງໝູ່ເພື່ອນສະຫາຍ ຫຼືວ່າຢູ່ໜ້າວຽກໜ້າງານມາຫັ້ນນະ ອັນນີ້ກໍພາໃຫ້ເຮົາມີຄວາມດັນສູງຄືກັນ ອັນນີ້ນະ ອັນນີ້ແມ່ນເລື່ອງສະເຕຣສ. ຕໍ່ມາອີກ ລະແມ່ນກ່ຽວກັບການຫຼັບການນອນ ນອນບໍ່ລະອຽດ ນອນບໍ່ສະໝ່ຳສະເໝີ ຢາກນອນຍາມໃດກໍນອນ ບໍ່ຢາກນອນຍາມໃດກໍແລ້ວໄປ ໂຕນີ້ກໍອັນຕະລາຍທີ່ສຸດ. ຕໍ່ມາພັດວ່າແມ່ນອາຍຸແກ່ວ່າຊັ້ນ ຍ້ອນສັງຂານ ຍ້ອນອາຍຸເຮົາເຖົ້າແກ່ຊະລາລົງແລ້ວ ເສັ້ນເລືອດຫັ້ນ ເສັ້ນເລືອດແບບຂ້ານ້ອຍເວົ້າແລ້ວເດີ ເສັ້ນເລືອດມັນມີສອງເສັ້ນເລືອດ ສອງລະບົບ ລະບົບໜຶ່ງລະແມ່ນນຳເອົາອາກາດສົດເຂົ້າໄປຫາຈຸລັງເຮົາ ລະບົບທີສອງລະແມ່ນນຳເອົາເລືອດທີ່ວ່າມີເຊວເດີ ທີ່ວ່າຢາອາຍພິດຕ່າງໆເຂົ້າມາ ເພື່ອມາກັ່ນກອງຢູ່ໃນປອກໃນປອດເຮົາຫັ້ນ ມັນມີສອງລະບົບ. ແຕ່ລະບົບຂ້ານ້ອຍເວົ້ານີ້ ໝາຍຄວາມລະບົບທີ່ວ່ານຳເອົາອາກາດສົດເຂົ້າໄປຫຼໍ່ລ້ຽງອັນຈຸລັງຫັ້ນ ວ່າເສັ້ນເລືອດຫັ້ນ ຝາເສັ້ນເລືອດມັນແຂງແກ່ນແໜ້ນຂຶ້ນວ່າຊັ້ນ. ມັນບໍ່ອ່ອນ ບໍ່ນຸ້ມ ບໍ່ແຫຼວ ບໍ່ເອລາສຕິກ ບໍ່ຍືດບໍ່ຍາວອອກຄືຕອນຍັງໜຸ່ມຍັງນ້ອຍຫັ້ນນະ. ຍ້ອນດັ່ງນັ້ນຈຶ່ງມີຄວາມກົດດັນ, ບາງຫົວໃຈຕ້ອງໄດ້ປ້ຳແຮງຫຼາຍ, ໝາຍຄວາມບາງຫົວໃຈປ້ຳແຮງເທົ່າໃດ ແລ້ວກໍເສັ້ນເລືອດຫັ້ນຕີບຫຼາຍເທົ່າໃດ ລະແມ່ນຄວາມສູງຂອງເລືອດ ຄວາມສູງຂອງຄວາມກົດດັນເລືອດສູງຫັ້ນແຮງຂຶ້ນໄປເທົ່ານັ້ນ. ມັນເປັນອັນນັ້ນ. ອັນນີ້ລະແມ່ນກ່ຽວກັບຄວາມສູງຂອງຄວາມກົດດັນເລືອດສູງ ໂຕທຳອິດ ໂຕຕົ້ນຕໍ ໂຕລະດັບທຳອິດ. ໂຕລະດັບທີສອງ ກໍແບບຂ້ານ້ອຍເວົ້າຜ່ານມາເມື່ອກີ້ ກໍຍ້ອນໜຶ່ງມາ ມັນມີພະຍາດທາງດ້ານໝາກຫົວໃຈແດ່ ແລ້ວກໍພະຍາດທາງດ້ານໝາກໄຂ່ຫຼັງແດ່ ແລ້ວກໍການໃຊ້ຢາປົວເຈັບເສັ້ນເຈັບເອັນ ເຈັບຂໍ້ເຈັບນັ້ນເປັນປະຈຳແດ່ ແລ້ວກໍພະຍາດໝາກໄຂ່ຫຼັງ ແລ້ວຕໍ່ມາກໍແມ່ນການຕິດຢາຝິ່ນ ກິນກັນຊາຕ່າງໆຫັ້ນ ໂດຍສະເພາະແມ່ນຢາສູບນິໂຄຕີນ ແລ້ວກໍກິນເຫຼົ້າ. ໂຕນີ້ແມ່ນບັນຫາສຳຄັນທີ່ສຸດ ທີ່ວ່າພາໃຫ້ເກີດຄວາມກົດດັນ ພະຍາດຄວາມກົດດັນ hypertension ໂຕ high blood pressure ໂຕລະດັບທີສອງ ເຂົາເອີ້ນ secondaire. ການກວດບາດນີ້ນະ ການກວດກໍບໍ່ຍາກ, ເຮົາກໍໄປກາບິເນແບບ ໄປກາບິເນ ໄປໂຮງໝໍບໍ ໄປກາບິເນຄລີນິກແບບສ່ວນຕົວບໍ ຫັ້ນ ເອກະຊົນ ບໍ່ແມ່ນສ່ວນຕົວ ເອກະຊົນບໍ ເພິ່ນກໍຊິວັດແທກໃຫ້. ຖ້າເວົ້າເລື່ອງການວັດແທກ ຂ້ານ້ອຍຊິ ອັນນັ້ນແມ່ນໜ້າວຽກຂອງຝ່າຍຄລີນິກເນາະ ທີ່ວ່າເຂົາເຈົ້າຊິກວດເຮົາ. ຖ້າພວກເຮົາ ເພື່ອປ້ອງກັນ ເພື່ອຕິດຕາມສຸຂະພາບສ່ວນຕົວຂອງເຮົາຫັ້ນ ແມ່ນເຮົາເຮັດແນວໃດ? ອັນນີ້ຂ້ານ້ອຍຊິເຮັດໃຫ້ເບິ່ງໂລດ. ມັນກໍບໍ່ແພງເນາະ, ຢູ່ລາວກໍບໍ່ແພງ, ຢູ່ໃສກໍບໍ່ແພງ, ຢູ່ປະເທດໃດກໍບໍ່ແພງ. ອັນນີ້ນະ ເຄື່ອງວັດແທກອັນນີ້ນີ້ນະ ມັນກໍເປັນແນວນີ້. ອັນນີ້ຂອງຂ້ານ້ອຍລະແມ່ນ Essential A plus A ສົມ ອັນນີ້ນະ ກໍບໍ່ແພງ. ການວັດແທກຫັ້ນນະ ເຮົາຕ້ອງແທກມື້ໜຶ່ງສາມເທື່ອ. ໝາຍຄວາມວ່າຕື່ນນອນມາແທກໂລດ. ຕອນສວຍປະມານໂມງ 2 ໂມງ 2 ໂມງສວຍ ໂມງນີ້ແຫຼະ 2 ໂມງຫາ 3 ໂມງສວຍ ແທກອີກ. ແລະ ກ່ອນໜ້າ ຫຼັງຈາກກິນເຂົ້າແລງລຽບຮ້ອຍແລ້ວ ກ່ອນໜ້າຊິເຂົ້ານອນ ໂມງ 9 ໂມງນີ້ ໂມງ 9 ໂມງ ຫຼືວ່າ 10 ໂມງນີ້ແຫຼະ ແທກອີກເທື່ອໜຶ່ງ. ໝາຍຄວາມມື້ໜຶ່ງສາມເທື່ອ ການແທກ ເພື່ອໃຫ້ຮູ້ລະອຽດວ່າຄຸນຄ່າຂອງ ອັນນ່າ ຄວາມກົດດັນເລືອດເຮົາມັນເປັນແນວໃດ. ແທກແຕ່ລະເທື່ອເຮົາຈົດເອົາໄວ້ ເທົ່າຫັ້ນຊົ່ວໂມງ ເທົ່ານີ້ຊົ່ວໂມງ ເຮົາຈົດ ຈົດ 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 ເປັນລະອຽດເອົາໄວ້. ການແທກບາດນີ້ນະ ການແທກມັນຕ້ອງມີລູກສອນຂຶ້ນທາງນີ້ ເຮົາຕ້ອງຮູ້ເດ້. ບໍ່ຈະເອົາທາງປີ້ນບໍ່ໄດ້ ເອົາລູກສອນທາງນີ້ ເພື່ອບໍ່ໃຫ້ມີການຜິດພາດເດ້ ເພື່ອບໍ່ໃຫ້ມີ erreur. ເຮົາຮ້ວນແຂນເສື້ອຂຶ້ນ ເອົາແຂນເສື້ອຂຶ້ນເບິດ ເອົາໂຕນີ້ຂຶ້ນ ແລ້ວກໍຮັດ ຊິບອກການຮັດ ຮັດແນວນີ້ ໃຫ້ອັນນີ້ນີ້ຂຶ້ນເທິງແຂນສອກເຮົາ ບ່ອນອັນນີ້ນີ້ແຫຼະ ນິ້ວໜຶ່ງ ເຮັດຈັ່ງຊີ້ ພໍດີເລີຍ. ໄລຍະລະຫວ່າງແຂນສອກກັບອັນນີ້ນະ ກັບອັນພັນແຂນເຮົານີ້ນະ ແລະ ຕ້ອງໃຫ້ມີຫຼວມ ໃຫ້ມັນຫຼວມລະຫວ່າງແຂນເຮົາກັບອັນໂຕແຜ່ນພັນນີ້ ໃຫ້ຫຼວມໜຶ່ງນິ້ວ. ເຮົາເອົານີ້ແທງເຂົ້າ ພໍດີເລີຍຂອງຂ້ານ້ອຍນະ ເພາະຂ້ານ້ອຍຄົນຈ່ອຍເດ້ເນາະ ພໍດີເລີຍ ຫັ້ນ ເປັນຊ່ອງວ່າງ. ຫຼັງຈາກນັ້ນ ໃຫ້ເຮົາວາງມືເຮົາແບບນີ້, ທາງທີ່ດີໃຫ້ມີໝອນຢູ່ນີ້, ໝອນນ້ອຍໆຫັ້ນນະ, ວາງໃສ່ໝອນ ແລ້ວກໍກ່ອນໜ້າຊິບີບບູຕົງຫັ້ນນະ ໃຫ້ພັກຜ່ອນປະມານ 5 ນາທີສາກ່ອນ. ຫຼັງຈາກ 5 ນາທີແລ້ວ ການວາງແຂນ ວາງໃສ່ແບບນີ້ຂະນ້ອຍ ໃຫ້ແຂນເຮົາຢູ່ໃນລະດັບຂອງໝາກຫົວໃຈ. ໂອເຄ ແບບນີ້ນີ້ ໃຫ້ຢູ່ໃນລະດັບຂອງຫົວໃຈ. Même niveau que le cœur ເຂົາເອີ້ນນະ ພາສາຝຣັ່ງ. ໂອເຄ ຫຼັງຈາກ 5 ນາທີທີ່ເຮົາພັກຜ່ອນ 5-6 ນາທີທີ່ເຮົາພັກຜ່ອນລະອຽດແລ້ວ ໝາຍຄວາມເຮົາສະຫງົບສະຫງຽບຕອນນັ້ນນະ ຫັນໃຈກໍສະບາຍ ສະບາຍເບິດ ເຮົາຈັ່ງບີບບູຕົງມັນ ບີບປຸ່ມມັນ ມັນຈັ່ງຂຶ້ນຫັ້ນນະ. ອັນນີ້ຂ້ານ້ອຍເຮັດຕົວຢ່າງບໍ່ໄດ້ ເພາະວ່າສາຍກາບມັນສັ້ນໂພດເດ້ ສາຍກາບ USB ສັ້ນໂພດເດ້ ແລ້ວກໍຂ້ານ້ອຍບໍ່ຢາກສິ້ນເປືອງອັນຖ່ານໄຟສາຍຢູ່ພຸ້ນ ເພາະວ່າຢາກເອົາໄປໝູນໃຊ້ແນວອື່ນອີກຫັ້ນນະ. ອັນນີ້ແມ່ນວິທີກວດເລືອດ. ຫຼັງຈາກເຮົາກວດແລ້ວ ເຮົາຊິເຫັນມັນມີສາມຄຸນຄ່າຢູ່ໃນນີ້ເນາະ ຂ້ານ້ອຍເນາະ. ເບິ່ງເດີ ໂຕທຳອິດແມ່ນຊິສໂຕລິກ ແບບຂ້ານ້ອຍເວົ້າຫັ້ນແຫຼະ ເວລາໝາກຫົວໃຈປຸບ ອັນນີ້ແມ່ນຂອງຊິສໂຕລິກ ເວລາຫົວໃຈມັນອ້າແບບນີ້ ມັນພັກຜ່ອນຫັ້ນນະ ມັນເປັນໂປສເນາະ. ແລ້ວແມ່ນໄດສໂຕລິກ ແມ່ນໂຕນີ້ນີ້ ໂຕທີສອງ ໂຕທີສາມ ແລ້ວແມ່ນຊີບພະຈອນຂອງເຮົາ. ຊີບພະຈອນມັນກໍເອົາໄປຕາມຈັງຫວະຂອງອັນເສັ້ນເລືອດເດ້ເນາະ ເສັ້ນເລືອດມັນ ໝາກຫົວໃຈປຸ້ມໄປເທົ່າໃດກໍ ເສັ້ນເລືອດມັນກໍໄປຈັ່ງຊີ້ເດ້ເນາະ ຂ້ານ້ອຍເນາະ. ມັນໄປເທື່ອເລັກເທື່ອນ້ອຍນັ້ນນີ້ເດ້ ຍ້ອນຈັງຫວະຂອງໝາກຫົວໃຈມັນປຸ້ມໄປແບບນີ້ ມັນກໍຄ່ອຍຫຼຸດ ຫຼຸດ ຫຼຸດ ຫຼຸດໄປ ເຮົາລະຮູ້ ເຮົາຈັບເບິ່ງ ເຮົາຈັບເບິ່ງອັນນີ້ເຮົານີ້ນະ ບ່ອນນີ້ ບ່ອນນີ້ ອັນນີ້ເດີ ຂ້ານ້ອຍເດີ ເຂົາເອີ້ນ artère radialis radiale ເຂົາເອີ້ນນະ. ເຮົາຈັບຢູ່ນີ້ ເຮົາເຮັດ ເອົາສອງມື ຫຼືວ່າເອົານິ້ວຊີ້ກໍໄດ້ ອີດຽນທີ່ເອົາສອງມື ຂ້ານ້ອຍ ມັນລະອຽດ. ເຮົາຈັບຢູ່ນີ້ ຢູ່ກ້ອງນິ້ວໂປ້ນີ້ ເຮົາເນັ້ນຢູ່ບ່ອນຂ້ານ້ອຍຊີ້ໃຫ້ເບິ່ງ ບ່ອນນີ້ແຫຼະ ເຮົາຊິຮູ້ສຶກຍຸບ ຍຸບ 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 ແມ່ນຈັງຫວະຂອງໝາກຫົວໃຈເຕັ້ນແດ່ ແລ້ວກໍຈັງຫວະຂອງທີ່ວ່າເລືອດມັນໄປເທື່ອລະກ້າວນັ້ນເອງເນາະ ເອົາວ່າກ້າວໜ້າໄປຈັ່ງຊີ້ ເທື່ອລະກ້າວ ເທື່ອລະກ້າວ ເຮົາລະຮູ້ສຶກມັນໄປແບບນັ້ນຫັ້ນ ຫັ້ນນະ. ອັນນີ້ແມ່ນວິທີກວດເລືອດດ້ວຍຕົນເອງ ສະເພາະໄປຄລີນິກ ອັນນັ້ນແມ່ນແລ້ວແຕ່ເພິ່ນຊິເຮັດອັນນັ້ນນະ. ແລະ ການປິ່ນປົວແມ່ນແນວໃດ? ອັນນີ້ຂ້ານ້ອຍຈະບໍ່ບອກ ເພາະວ່າມັນຢູ່ໃນລິຂະສິດຂອງຜູ້ປິ່ນປົວເພິ່ນ ມັນມີຫຼາຍແນວ ໂອ້ ຫຼາຍແນວ ຫຼາຍຢາຂະໜາດອັນນີ້ນະ ຢາເຂົາເອີ້ນຢາ générique ອັນນີ້ຫຼາຍ ມັນມີ inhibiteur ຂອງອັນນັ້ນແດ່ ແລ້ວມັນມີ ໂອ້ ມັນມີຫຼາຍແນວ ຂ້ານ້ອຍກໍບໍ່ອັນນັ້ນເດ້ ຂ້ານ້ອຍບໍ່ກ້າເວົ້າ ກໍຈື່ຢູ່ ຈື່ບາງຢາຊະນິດທີ່ສຳຄັນ ແບບຟູໂຣເຊມິດບໍ ເຂົາເຈົ້າເພື່ອເອົານ້ຳເຮົາອອກຈາກຮ່າງຄີງເດ້ເນາະ ເພື່ອໃຫ້ປ່ອຍໃຫ້ມີຊ່ອງວ່າງໜ້ອຍໜຶ່ງແກ່ອັນເສັ້ນເລືອດຫັ້ນເດ້ ແລ້ວກໍປ່ອຍໃຫ້ຫົວໃຈເຮົາຫັ້ນພັກຜ່ອນໄດ້ໜ້ອຍໜຶ່ງຫັ້ນນະ. ແລ້ວກໍມີຈຳພວກຢາອັນອັງຈິໂອເທນຊິນ ໝາຍຄວາມວ່າໄປປົວ ໄປເຮັດໃຫ້ອັນບັນດາເສັ້ນເລືອດເຮົານະ ອ່ອນນິ້ມລົງ ອ່ອນນວນລົງ ໃຫ້ຍືດໂຕໄດ້ ຍາວໄດ້ ບໍ່ໃຫ້ແຂງແກ່ນ ຢູ່ໃນສະພາບເຮົາກະສຽນຫັ້ນ ສະພາບເຮົາເຖົ້າຫັ້ນ ເພາະວ່າເສັ້ນເລືອດເຮົາຈະແຂງເດ້ ມັນທຳມະດາ. ອັນໃດກໍເປັນ ເຮົາເຖົ້າອາຍຸແກ່ມາແລ້ວ ອັນໃດກໍເປັນໝອກເປັນແມງໄປໝົດດອກ ອັນນີ້ທຳມະດາເນາະ. ຟ້າເພິ່ນຕັ້ງຂີດຂຽນມາແບບນັ້ນ ວາງມາແບບນັ້ນໃຫ້ເຮົາ ເຮົາກໍເປັນມະນຸດ ມັນຊົນທຳມະດາ ເຮົາກໍຕ້ອງ accepter ເອົາ ຮັບເອົາເບິດໂຕນີ້. ແລະ ຖ້າມັນມີແນວເພີ່ມເຕີມຫັ້ນ ຂ້ານ້ອຍຍັງຊິມີແນວເພີ່ມເຕີມ ການມີຍຸດທະວິທີເພື່ອປ້ອງກັນບໍ່ໃຫ້ມີຄວາມກົດດັນເລືອດສູງອີກ ປ້ອງກັນໄວ້. ອັນນັ້ນວິທີເຮັດແນວໃດ ຂ້ານ້ອຍຊິຂໍຕໍ່ຢູ່ໃນວິດີໂອຄລິບໜ້າເດີ ຂ້ານ້ອຍເດີ. ຂອບອົກຂອບໃຈຫ້າວຫານເບິດທຸກຄົນ. ລອງທົດລອງເຮັດແບບຂ້ານ້ອຍ ແລ້ວກໍຟັງດີໆ ເພາະວ່າອັນນີ້ນີ້ສຳຄັນທີ່ສຸດ ວິດີໂອຄລິບມື້ນີ້ນະ. ເພາະວ່າຂະໜາດຂ້ານ້ອຍ ຂ້ານ້ອຍກໍຖືເບົາຕົນເອງ ກໍ ໂອ້ຍ ເປັນຫຍັງດອກ ຂຶ້ນແຕ່ທຸກຫັ້ນ ຊື່ໆ ບໍ່ເປັນຫຍັງ. ນອນຫຼັບຝັນດີ ກິນອາຫານເຂົ້າແລ້ວກະໄປແລ່ນສອງສາມມື້ໜຶ່ງກະຊິເຊົາດອກ. ມັນບໍ່ແມ່ນແນວນັ້ນ ຂ້ານ້ອຍ. ຕາເຮົາບໍ່ເຫັນຢູ່ໃນໂຕເຮົາ, ເຮົາສ່ອງບໍ່ໄດ້. ມັນບໍ່ຄືແບບຝີແບບຕຸ່ມແນວນັ້ນ. ໂອ້ຍ ໃບໜ້າຂ້ອຍມັນຄືໄຂ່ບໍ່ນີ້ເນາະ. ເອົາຢາໂປມາດມາໃສ່ ທາຈອດໆໃສ່ແລ້ວກະແລ້ວ. ອັນນີ້ມັນຢູ່ໃນໂຕເຮົາພຸ້ນ, ເຮົາບໍ່ຮູ້ວ່າຫົວໃຈເຮົາເປັນແນວໃດ. ຢູ່ໃນເສັ້ນເລືອດເຮົາເຈາະເບິ່ງບໍ່ໄດ້, ຈັກມັນມີແມ່ນຫຍັງຢູ່ໃນຫັ້ນ. ມັນຈະເປັນຂີ້ໝ້ຽງໝົດແລ້ວບໍ່? ມັນປານຮອດທໍ່ນ້ຳຕັນກໍບໍ່ຈັກຫັ້ນນະ. ເອົາ ໂທຫາແລ້ວ ຂ້ານ້ອຍ. ສະບາຍດີ.